ໂອ້ ໂດຍ ສະບາຍດີຕູ້. ໂດຍ ໂດຍ. ອໍ ນອນ ນອນ ນອນເຜົາໄມ້ບໍ່ນີ້ນະ? ໂດຍ ໂດຍ ໂດຍ. ອໍ. ກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງທີ່ເບິດທຸກຜູ້ທຸກຄົນ ເປັນທາງຝັ່ງໄທຝັ່ງລາວ ຕ່າງປະເທດ ທາງນອກກະຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍພາເພີນຄືເກົ່າເນາະພີ່ນ້ອງ. ເອົາເນາະ ນີ້ກະລຸງນ້ອຍກະໄດ້ອອກມາແວະວຽນຢ້ຽມຢາມທາງປະຕູອາເລຍເນາະພີ່ນ້ອງ. ກະບໍ່ໄດ້ເຂົ້າມາຫາເພິ່ນ ໂອ້ ພໍສົມຄວນເນາະ ລຸງນ້ອຍກະໄດ້ໄປກະວ່າອາທິດໜຶ່ງກວ່າພີ່ນ້ອງເອີຍເນາະ. ຍັງບໍ່ໄດ້ເຂົ້າໄປຫາເພິ່ນ ມາກະຕັ້ງແຕ່ທີ່ວ່າລຸງນ້ອຍເຂົ້າໄປແລ້ວບໍ່ພໍ້ເພິ່ນເນາະ ພໍ້ທາງເມຍເພິ່ນຕັ້ງແຕ່ພຸ້ນແຫຼະ ກັບມາອີກລອບພີ່ນ້ອງເອີຍເນາະ. ເພາະວ່າຂ້ອຍກະໄປເດີ່ນເພິ່ນ ຫຼືວ່າທີ່ດິນເພິ່ນເນາະ ເໝືອນຄືຈັ່ງວ່າເປັນນ້ຳຕົມເປເລຢູ່ພີ່ນ້ອງເອີຍເນາະ. ນ້ຳອາດຊິບົກບໍ່ ຫຼືວ່າເພິ່ນແນວໃດເນາະພີ່ນ້ອງ. ດຽວກໍໄປເບິ່ງໄປຊົມກັນເລີຍເນາະ. ໂອ້ ບາດນີ້ເນາະ ເສົາມາແລ້ວພີ່ນ້ອງເອີຍ. ໂອ້ ມັນກໍບໍ່ໄດ້ມາຫຼາຍມື້ເນາະ ມາລອບນີ້ເສົາຕຽມພ້ອມແລ້ວເນາະ ເຫຼືອຖ້າແຕ່ຊ່າງພີ່ນ້ອງເອີຍ. ເອົາ ໂອ້ ຖ້າຊ່າງມາ ປະ ຝົນກໍຊິຕົກ ວ່າຝົນເນາະ ປະຕູເລຍ ນອນໄດ້ບໍ່ ຄ່ຳແລ້ວນີ້ ຄ່ຳແລ້ວພີ່ນ້ອງເອີຍເນາະ. ແຕ່ວ່ານອນໄດ້ບໍ່ ແນວໃດເນາະ. ໂອ້ຍ ຢູ່ນີ້ບໍ່ນີ້ ວ່າຕິຊິນອນ. ໂອ້ ເຫັນແຕ່ມຸ້ງພີ່ນ້ອງເອີຍ. ອໍ ໂອ້ ໂດຍ ສະບາຍດີຕູ້. ໂດຍ ໂດຍ. ອໍ ນອນ ນອນ ນອນເຜົາໄມ້ບໍ່ນີ້ນະ? ໂດຍ ໂດຍ ໂດຍ. ອໍ ນອນຢູ່ນີ້ແຫຼະ ຝົນຕົກແຮງໂພດ. ໂອ້ ນອນຄ້າງໆຢູ່ນີ້ ນອນຄ້າງຢູ່ນີ້. ໂດຍ ໂດຍ ຢູ່ພຸ້ນແຫຼະ. ໂອ້ຍ ນ້ຳໝົດ. ໂອ້ ຢູ່ພຸ້ນລະ ເວລາຝົນຕົກນະ ນ້ຳໄຫຼເຈິງ. ໂອ້ຍ ນີ້ເຮົາໃຊ້ແບບນີ້ແລ້ວນີ້. ໃຊ້ແບບນີ້ແລ້ວ. ໂອ້ ຕຽມການຊິນອນນະພີ່ນ້ອງເອີຍ. ໂອ້ຍ ມີແຮງກໍເຮົາຢາກປຶບ ຢາກປຶບ ຂອບໃຈ. ໂອ້ຍ ແມ່ເຮົານອນໄປ ໂອ້ ພີ່ນ້ອງເອີຍ ນອນຢູ່ນີ້ຊຸຄືນບໍ່ຕູ້ນີ້? ເອົາ ໝົດຄືນແລ້ວ. ໂອ້ ໝົດຄືນ. ໂດຍ. ອັນນີ້ກຳລັງຕຽມການຊິເຂົ້ານອນແລ້ວນີ້ເນາະ. ໂດຍ. ເພາະວ່າມັນກໍຄ່ຳເດ້ພີ່ນ້ອງເອີຍ. ໂດຍ ຄ່ຳແລ້ວ ເຮົາຕຽມນອນໃໝ່ອີກ. ສົມກັບລາວວ່າຢ້ານໄມ້ເຫ່ຍເດ້ພີ່ນ້ອງເອີຍ. ໂອ້ຍ ຢ້ານໄມ້ເຫ່ຍນີ້ ເນາະ ລຸ້ນແບບນອນເຝົ້ານັ້ນເລີຍ. ໂດຍ. ນອນຄູ່ຄືນເລີຍເນາະຕູ້ເນາະ. ໂດຍ. ໂອ້ ໂອ້ຍ ໝົດສອງມື້ແລ້ວ. ໂອ້ ເຮົານອນຢູ່ນີ້. ໂດຍ ລູກເຂົາຕິດ ອະນຸຍາດຕິດໄມກັນເດີ. ໂດຍ ເຮົານອນໝົດເດືອນປາຍແລ້ວ ເນາະ ໝົດເດືອນປາຍແລ້ວ. ໂດຍ ອັນນີ້ອ້າຍກໍບໍ່ໄດ້ມາ. ໂອ້ ເຮົາຢູ່ແຄມທາງກໍບໍ່ເຫັນໃຜ ອາໂກ. ໂອ້ ອາກ້ອຍຕິ. ໂດຍ ເຮົາຢາກເຫັນມັນ ເຮົາຢາກເວົ້າໜ້ອຍດຽວ. ໂອ້ ອັນນີ້ ໂດຍ ນ້ຳຖ້ວມໄມ້ນີ້ຮອດນີ້. ໂອ້ ນ້ຳຖ້ວມ. ໂດຍ ວ່າເຮົາຢາກຍ້າຍ ເຮົາຢາກໄປຢູ່ພຸ້ນ. ໂດຍ ອັນນີ້ລົດຕັດນີ້ ເປືອກມັນໄມ້ມາໄມ້ອ່ອນ. ໂອ້ ບໍ່ແມ່ນໄມ້ແຂງ. ຄືຄວາມໝາຍຂອງປະຕູນີ້ ຢາກຍ້າຍກອງໄມ້ອອກນີ້. ໂດຍ. ເພາະວ່ານ້ຳມັນຖ້ວມ. ໂດຍ. ນ້ຳມັນຖ້ວມແລ້ວ ຢ້ານມັນດອກ. ໂດຍ. ຢ້ານມັນດອກແດ່ ຢ້ານປວກຂຶ້ນສາລະພັດເນາະ. ໂດຍ. ອໍ ມັນຂຶ້ນຮອດໃສຕູ້ນະ ນ້ຳນະ? ເອົາ ຂຶ້ນຮອດນີ້ນະ. ນ້ຳຂຶ້ນຮອດຫັ້ນບໍ່ນະ? ໂດຍ. ໂອ້ ຫາກນ້ຳຂຶ້ນຢູ່ນີ້ນີ້ ປະຕູກໍນອນຢູ່ນີ້ແມ່ນບໍ່? ນອນຢູ່ນີ້ ເບິ່ງເຮົາຈອງ. ໃຊ່ ໃຊ່ ໂດຍ. ນີ້ກໍເປັນໄຫຼນ້ຳນີ້ ອອກໝົດບ່ອນນີ້. ໂອ້ ເຮົາກວາດ ກວາດ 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 ນ້ຳໄຫຼນີ້. ໂອ້ ນີ້ບ່ອນນີ້ເຮົາຂຸດ. ໂດຍ ໂດຍ. ໂອ້ ແບບຂຸດ ເອົາມືຂວັດ ຂວັດຄອງນີ້ອອກ. ໂດຍ ໃຫ້ເພື່ອວ່າລະບາຍນ້ຳ ລະບາຍນ້ຳ. ໂອ້ ນ້ຳມັນຖ້ວມພີ່ນ້ອງ. ນ້ຳຢູ່ນີ້ ໄປທາງນີ້. ໂດຍ. ຂຸດໝົດ. ໂອ້ ເປັນໜອງເລີຍນີ້ເນາະ. ເອີ ນີ້ໆ ເຮົາຂຸດໄຫຼນ້ຳ. ນີ້ເບິ່ງ ໂບນີ້ເຮົາຂຸດ. ໂອ້ ໂຕ ຖ້ວມເນາະ. ຖ້າວ່າທາງພໍ່ຕູ້ບໍ່ຂຸດໜອງ ນ້ຳຖ້ວມຮອດໃສນີ້ນະ ທາງພີ້ນະ? ຮອດໝົດແລ້ວນີ້. ຖ້ວມໝົດເລີຍທາງນີ້ກະຕິ? ໂດຍ ອັນນີ້ກໍໝົດ ໂອ້ຍ ໝົດ. ໂດຍ. ໝົດພຽງນີ້ແລ້ວ. ເປັນໜອງເລີຍເນາະ. ໂອ້ຍ ເປັນໜອງແລ້ວ. ໂທ້ ພີ່ນ້ອງເອີຍ. ເອົ້າ ສົມມຸດວ່າ ບັດທາງຊ່າງເພິ່ນມາເຮັດເຮືອນເຮັດຫຍັງແລ້ວ ແລ້ວຮຽບຮ້ອຍນີ້ ບາດນີ້ຕັ້ງເຮືອນແລ້ວ ນ້ຳມັນເປັນໜອງຊີ້ ທາງພໍ່ຕູ້ເຮັດຈັ່ງໃດບາດນີ້? ອັນນີ້ ໂດຍ. ໄດ້ ຄັນນ້ຳນີ້ ບ່ອນນີ້ກໍເຮົາເອົາກະດິນແຕ່ພຸ້ນເຮົາຖົມ. ອໍ ຜູ້ທາງນັ້ນເຮັດຫຍັງຫັ້ນນະ? ເປັນໜອງກັນທາງນັ້ນກະ. ອໍ ມັນບໍ່ປານໄຮ່ນາບໍ່ຕູ້ນີ້? ຮະ ນ້ຳມັນບໍ່ຖ້ວມ ບໍ່ປານໜອງຜາຍນະນີ້. ນີ້ເຮົາໄລ່ນ້ຳນີ້ບ່ອນນີ້. ເຮົາປ່ອຍໝົດ ແຕ່ພຸ້ນນ້ຳຢູ່ເດ້ນີ້ເດ້. ວ່າ ນີ້ຊ່ຳນີ້ນ້ຳຢູ່. ປໍ ນ້ຳຢູ່ນີ້ພຽງໜ້າແຂ້ງເລີຍ. ເອີ ນີ້ ໂອ້ ນີ້ເຮົາປ່ອຍນ້ຳນີ້. ໂອ້ ເຮົາປ່ອຍໝົດ ເນາະ. ຄືນນີ້ ໂອ້ຍ ບໍ່ໄດ້ນອນ. ເອົ້າ ເລີຍ. ທາງພໍ່ຕູ້ບໍ່ມີລໍ້ບໍ່? ບໍ່ມີ. ອໍ ເນາະ ຖ້າວ່າພໍ່ຕູ້ມີລໍ້ຍັງວ່າຂຸດນູນນີ້ເນາະ. ເອີ ຂຸດນູນນີ້ແຫຼະ. ນີ້ແຫຼະ ໂອ້ ພຽງເລີຍ. ແມ່ນ. ນີ້ເຮົາອາໄສຢູ່ພຸ້ນພຽງແລ້ວ. ມັນຍັງນ້ຳຢູ່ ເນາະ ແຕ່ວ່າມັນບໍ່ມີລໍ້ເນາະ. ໂດຍ. ບໍ່ມີລໍ້ພີ່ນ້ອງເອີຍ ທາງພໍ່ຕູ້ລາວບໍ່ມີລໍ້ ລາວກໍເລີຍຂຸດກະຊິດໃສ່ກະໄກເນາະ. ໂດຍ. ໂອ້ ຖ້າວ່າມີລໍ້ນີ້ ທາງພໍ່ຕູ້ກໍຊິໄດ້ຂຸດຈາກນູນ ທີ່ໝ່ອງທີ່ວ່າທາງພໍ່ຕູ້ຢູ່ພີ່ນ້ອງ. ໂດຍ. ກະຊິໄດ້ໃສ່ລົດໂຍກໄປພຸ້ນເນາະ. ອໍ ແບບຖ້ວມໄປເລີຍເດ້ເນາະ. ໂດຍ. ອໍ ໂທ້ ເລິກອີ່ຫຼີ. ອັນນີ້ໃຊ້ກະດິນນີ້ ໃຊ້ຖົມໆນີ້. ອັນນີ້ກໍອາຍໄປແລ້ວ ເຮົາຢາກຍ້າຍຊິ. ໂດຍ. ເຮົາເອົາໄວ້ຢູ່ພຸ້ນນີ້. ໂດຍ. ບໍ່ມີນ້ຳເລີຍຢູ່. ອໍ ທາງພຸ້ນນ້ຳບໍ່ຂຶ້ນບໍ່ທາງນີ້? ເອີ ບໍ່ມີ. ນ້ຳໄຫຼຢູ່ພຸ້ນເລີຍ. ນີ້ເດ້ ເຮົາຢາກໃຊ້ນີ້. ໂດຍ. ເພາະຜູ້ດຽວເຮົາເຮັດບໍ່ໄດ້. ອໍ ນີ້ຄືທາງພໍ່ຕູ້ເອົາກ້ອນຫີນຮອງ. ໂດຍ. ຮອງແລ້ວຊິເອົາໄມ້ມາກ່າຍ. ໂດຍ. ແລະ ເຮົາໃຊ້ໄມ້ ແລ້ວທີນີ້ຊິຍ້າຍໄມ້ເສັ້ນສ່ວນນັ້ນມານີ້. ໂດຍ ມານີ້. ກັນເຮັດບ່ອນນີ້ເລີຍ. ໂດຍ. ເອົາ ແລ້ວໝ່ອງໃດທາງພໍ່ຕູ້ ໝ່ອງພໍ່ຕູ້ຊິປຸກເຮືອນ ຕັ້ງເຮືອນຕັ້ງຊານນີ້? ຕັ້ງເຮືອນຕັ້ງຊານນີ້ເດ້ ບ່ອນນີ້ເດ້. ນູນພຸ້ນບໍ່? ໂດຍ. ເຮົາຢາກໄດ້ຢູ່ແຄມທາງ. ໂດຍ. ນີ້ ບ່ອນນີ້ເລີຍ ນູນນີ້ເລີຍ. ເຮົາຢາກຕັ້ງຢູ່ພຸ້ນ ແຕ່ໄປຢູ່ພຸ້ນ. ໂດຍ. ໜ້າ ອັນນີ້ຢູ່ພຸ້ນ. ອໍ ເຈົ້າ ພໍ່ຕູ້ຊິເອົາໜ້າເຮືອນໄປທາງພຸ້ນ. ຢູ່ພຸ້ນໄດ້ໜ້າ. ໂອ້ ບໍ່ແມ່ນໜ້າຢູ່ພຸ້ນ ທາງນັ້ນທາງຫົວ. ໂດຍ ໂດຍ. ເອີ ເອີ ໜ້າຢູ່ພຸ້ນ. ໂດຍເນາະ ທາງ ຫັນໜ້າອອກທາງເນາະ. ໂດຍ ອັນນີ້ທາງ. ໂດຍ ໂດຍ ເອີ ເນາະ ເຮັດຂຶ້ນແລ້ວຂຶ້ນຂຽວໆຢູ່ນີ້. ທາງນີ້ເປັນໄຮ່ ເປັນໜ້າ ເປັນເດີ່ນເນາະ. ເອີ ເປັນເດີ່ນ ເປັນໜ້າບ້ານເນາະ. ໂດຍ. ຫາກແຕ່ວ່າໜ້າບ້ານເຈົ້ານີ້ກໍຮູ້ສຶກວ່າຊິເປັນໜອງແດ່ຈັກໜ້ອຍເນາະ. ໂດຍ. ຕ້ອງຫາດິນລົງໄປຖົມໃສ່ອີກ. ເອີ ກໍຫຼາຍຄົນມາແຕ່ພຸ້ນນີ້ ຂຶ້ນທາງນີ້. ໂດຍ. ທາງນີ້ເລີຍ. ອັນນີ້ເຮົາ ເຮືອນເຮົາ ເຮົາຢາກຕັ້ງຢູ່ນີ້ ນີ້ເຮືອນໃໝ່ນີ້. ໂດຍ. ແຄມໆນີ້ລາວ ນີ້ ແຄມເຮືອນລຳຢູ່ນີ້ ຕັ້ງບ່ອນນີ້ເລີຍ. ເນາະ ພີ່ນ້ອງເອີຍ ກະແຕ່ຢູ່ຕົນເດ້ ພີ່ນ້ອງເອີຍ. ໂດຍ. ເນາະ ຢູ່ກີ້ໃກ້ລູກນ້ອຍຫຼິ້ນ. ແຕ່ກີ້ເປັນເນີນ ໂດຍ ສູງ ບາດນີ້ປັບໜ້າດິນເປັນໜອງຜາຍ. ໂດຍ. ລ້ຽງປາໄດ້ເລີຍ. ໂດຍ ເລີຍເອົາໃສ່ປາກໍໄດ້ ເນາະ. ເອີ ຄັກໆໆ. ເອົາ ເຂົ້າໃຈເດີ. ໂດຍ. ແຕ່ວ່າປຸກເຮືອນແລ້ວ ຖ້າວ່າບໍ່ມີດິນລົງໃສ່ນີ້ກະລ້ຽງປາກັບໂຮຍຮຳມາແຕ່ເທິງເຮືອນ ລ້ຽງປາເລີຍ. ເອີ ຄັກໆໆເນາະ. ແລະເລື່ອງອັນທີ່ວ່າຊ່າງເພິ່ນຊິມາເຮັດນີ້ ເຮັດມື້ໃດຕູ້? ຈັກນຳເພິ່ນນະ ມັນບໍ່ໄດ້ເວົ້າ ບໍ່ມີເລີຍ. ໂອ້ ເຈົ້າຍັງບໍ່ຮູ້ບໍ່? ບໍ່ຮູ້ນຳກັບມັນ ເວົ້າກັບເຮົາໄປ ເຮົາເມືອບ້ານ ເອີ ເຂົາເຈົ້າຢາກເມືອ ເມືອ. ເອີ ເມືອກໍ ແລ້ວເຈົ້າເມືອກໍ ຄັນເຈົ້າໄປ ເຈົ້າຕໍ່ອີກ ວ່າເພິ່ນໃໝ່ອີກ. ຊ່າງເພິ່ນນັ້ນຊິມາແລ້ວຕູ້. ໂດຍ. ໃກ້ຊິໄດ້ມາແລ້ວ. ໂດຍ. ອີກບໍ່ກີ່ມື້. ໂດຍ. ເພິ່ນກະຊິໄດ້ມາເຮັດ. ໂດຍ. ໄມ້ນະກະພໍ່ຕູ້ບໍ່ຍ້າຍກໍໄດ້. ໂດຍ. ເພາະວ່າອີກ ຊ່າງແຫຼເພິ່ນອີກບໍ່ກີ່ມື້ເພິ່ນກໍຊິໄດ້ມາເຮັດ. ໂດຍ. ເນາະ. ໂດຍ. ເພາະວ່າເຈົ້າຍ້າຍໄປກໍຄືເກົ່າ. ໂດຍ. ເນາະ. ໂດຍ. ມີແຕ່ອີກບໍ່ກີ່ມື້ດອກ ເພິ່ນກໍແລ້ວທາງນັ້ນ ເພິ່ນກໍຊິມາ ເວົ້າງ່າຍໃຫ້ພໍ່ຕູ້ລໍຄອຍອີກຈັກສອງສາມມື້. ໂດຍ. ໂດຍ. ເນາະ. ໂດຍ. ຄຳວ່າເຈົ້າບໍ່ຢາກຍ້າຍກໍບໍ່ເປັນຫຍັງ. ໂດຍ. ເພາະຍ້າຍບໍ່ນີ້ ບໍ່ຍ້າຍກັບຊ່າງມາເຮັດເພິ່ນກໍໄດ້ ນັ້ນຄືເກົ່າຢູ່. ໂດຍ. ມີແຕ່ວ່າເພິ່ນກົບໄມ້ ເລົາໄມ້ ເພິ່ນຈຶ່ງຍ້າຍເອງເພິ່ນ. ໂດຍ. ເນາະ. ໂດຍ. ອີກມື້ສອງມື້ນະ ມັນບໍ່ທັນໄດ້ອອກດອກ. ໂດຍ. ພໍດີແລ້ວມັນແຊ່ນ້ຳໃຫ້ມອດ ມອດຊ້ຳບໍ່ກິນ. ໂດຍ. ເນາະ. ໂດຍ. ຖ້າວ່າໄມ້ເນື້ອອ່ອນມອດກິນນະ ເວລາແຊ່ນ້ຳໄວ້ ມັນຊິເຮັດໃຫ້ມອດບໍ່ກັດເດີຕູ້ເດີ. ຕູ້ບໍ່ຢ້ານກໍໄດ້ ເຮົາບໍ່ໄດ້ແຊ່ໄລຍະຍາວ ແຄ່ລະຄືນອັນໃດນີ້ ຖືວ່າເຮົາແຊ່ໄມ້ເນື້ອອ່ອນນີ້ ບໍ່ໃຫ້ມອດກິນໄມ້ເລີຍຍັງດີເນາະ. ແຕ່ເຮົາບໍ່ໄດ້ແຊ່ຕະຫຼອດເດ້ ບໍ່ໄດ້ຕະຫຼອດປີຕະຫຼອດໄປເນາະ ແຄ່ວ່າ ເພາະວ່າໄມ້ທີ່ມອດກິນນີ້ ລູກເຄີຍລົງໄປແຊ່ນ້ຳຢູ່ບ້ານນອກ ບ້ານລູກເນາະ. ໂດຍ. ລູກແຊ່ໄວ້ເປັນທິດພຸ້ນເດ້ ແຊ່ນ້ຳໃນໜອງສະນີ້ ພໍເອົາຂຶ້ນມາຕາກໄວ້ປົກກະຕິນີ້ ບໍ່ມີກິນເລີຍ. ໂດຍ. ບໍ່ຢ້ານເລີຍເນາະ. ອັນນີ້ກໍທັງພໍ່ຕູ້ບໍ່ຍ້າຍກໍໄດ້. ໂດຍ. ເນາະ ເພາະວ່າຊ່າງມາເຮັດ ແລ້ວກໍ ໂດຍ ຂອບໃຈ. ເພິ່ນກໍຊິໄດ້ດຳເນີນການ ແລ້ວເພິ່ນກໍຊິໄດ້ຍ້າຍໄວ້ເອງເພິ່ນດອກ. ໂດຍ. ເພາະວ່າເພິ່ນຕັ້ງໃຈ ເພິ່ນກົບຫຍັງແລ້ວ ເພິ່ນກໍຊິເກັບໄວ້ອີກໝ່ອງໜຶ່ງ ຫຼືວ່າໝ່ອງທີ່ວ່າທາງພໍ່ຕູ້ເອົາໄວ້ນີ້ກໍໄດ້. ໂດຍ. ເນາະ. ໂດຍ. ເພາະວ່າພໍ່ຕູ້ຊິຍ້າຍກັບໄປກັບມານີ້ກໍເພິ່ນກໍໄດ້ນີ້ຄືເກົ່າ. ໂດຍ. ເນາະ ເພາະວ່າທາງນີ້ໄວ້ແລ້ວ ເພິ່ນຍັງທຳງານຍາກນັ້ນ ເປັນໜອງແຖວນີ້. ໂອ້ ຢ້ານແບບນີ້ນະ ບາດຝົນຕົກແບບນີ້ກໍ ໂດຍ ນ້ຳຢູ່ນີ້ກໍຢ້ານນີ້ ທຸດກັດ. ໄປພຸ້ນປະ ຝົນຕົກພີ່ນ້ອງເອີຍ. ໃສ່ຢູ່ນີ້ເລີຍນັ້ນ. ເນາະ ເພາະຝົນມັນຕົກພີ່ນ້ອງ ໂດຍ ໃຫ້ມານັ່ງນີ້ກ່ອນ ປ້າ ຢູ່ກາງສາຍຝົນເລີຍພີ່ນ້ອງເອີຍຕອນນີ້. ໂດຍ. ເນາະ ກໍຄືວ່າເນາະ. ໂດຍ. ກໍບໍ່ຍ້າຍກໍໄດ້ ດຽວເພິ່ນກໍມາ ເພິ່ນກໍຊິໄດ້ດຳເນີນການ ຫຼັງຈາກທີ່ເພິ່ນກົບໄມ້ກົບຫຍັງຮຽບຮ້ອຍປຶບ ເພິ່ນກໍຊິໄດ້ຍ້າຍເອງເພິ່ນດອກ. ໂດຍ. ເພາະວ່າເພິ່ນຊິໄວ້ໃສເນາະ. ໂດຍ. ເພາະວ່ານີ້ທາງພໍ່ຕູ້ຍ້າຍກັບໄປກັບມາກໍເມື່ອຍຊື່. ໂດຍ. ມັນບໍ່ທັນດອກໄວປານນັ້ນດອກຕູ້ເອີຍ. ໂດຍ. ໂອ້ຍ ນ້ຳນີ້ ໂດຍ ໝົດນີ້ນ້ຳ. ໂດຍ. ໝົດອັນນີ້ແຫຼະນະ ເນາະ ໝົດເຮົາຈອງເອົາອີກ. ໂດຍ. ເຮົາບໍ່ໄດ້ນອນໝົດຄືນນີ້. ເອົາເງິນເພິ່ນໃຫ້ເຮົາກໍ ວານນີ້ກໍ ໂອ້ ເຂົ້າໄປໝົດ ໂອ້ຍ ເງິນນີ້ເຮົາຈະຊື້ຖ່ານນີ້. ໂອ້ ຄຸມຢູ່ນີ້ແຫຼະ. ອໍ ຝົນຕົກແຮງພີ່ນ້ອງເອີຍ. ໂດຍ. ໃຊ້ຖ່ານນີ້ ຍ່ຽງໄປຍ່ຽງມາຢູ່ນີ້. ເບິ່ງເລາະນີ້. ໂອ້ຍ ຝົນຊິຕົກຟ້າຊິລົງ ພໍ່ຕູ້ກໍຕ້ອງໄດ້ນອນຢູ່ນີ້ເນາະ. ໂດຍ. ເພາະວ່າຢ້ານຄົນລັກໄມ້ເນາະ. ໂດຍ. ຫຼາຍ ຢາກໄປ ຢາກໄປນີ້ ນີ້ເຮົາມັດອີກເດ້ນີ້. ໂອ້ ມັດໄມ້ອີກ. ໂດຍ. ເຮົານອນຢູ່ຂ້າງໆກັບລູກເຮົາ. ໂດຍ. ໂອ້ຍ ແລ້ວມີຄົນຂີ້ລັກມາວົນວຽນຢູ່ບໍ່? ມີບໍ່? ມີບໍ່? ເອົາກັນປະນີ້ບໍ່ໄດ້ອຶດດອກອ້າຍ. ໂອ້ ຖ້າປະນີ້ຈັ່ງໃດກໍເຫ່ຍໂລດຕິ. ເຫ່ຍໂລດ ມັນປະບໍ່ໄດ້. ໂດຍ. ຄືມື້ນີ້ບໍ່ທັນຕະໄມຍາກ. ປະບໍ່ໄດ້ເນາະ. ໂດຍ. ຝົນຊິຕົກຟ້າຊິລົງ ແມ່ນທາງພໍ່ຕູ້ລຽກກໍຊິໄດ້ນອນເຝົ້າຄືເກົ່າ. ໂດຍ. ລໍຖ້າຊ່າງມາເຮັດເນາະ. ໂດຍ. ເວົ້າງ່າຍຈົນກວ່າຊິ ໄມ້ນີ້ຈົນກວ່າມັນຊິອັນຂຶ້ນເຮືອນອັນນັ້ນເນາະ ຈັ່ງຊິເຊົາເຝົ້າເນາະ. ໂດຍ. ກໍເສຍແຕ່ເອົາແຕ່ລຳໜຶ່ງ ແລ້ວກໍ 700,000 ກໍບໍ່ໄດ້. ໂອ້ ບໍ່ມີໄມ້ເດ້ ແຖວນີ້ເດ້ບໍ່ມີເດ້. ໂດຍ. ໄດ້ແຕ່ຜູ້ອື່ນໄດ້. ແຖວເຮົານີ້ບໍ່ມີເລີຍ. ໂດຍ. ເຈົ້າໄປເບິ່ງ ເບິ່ງນະ ໝູ່ທາງປູກກ້ວຍປູກມັນ. ໂດຍ. ໄມ້ແຕ່ໃຜຢາກໄປກໍໄປຕັດ ຈອມແລ້ວ. ຝົນຕົກພີ່ນ້ອງເອີຍເນາະ. ໂດຍ. ເອົ້າ ຝົນຕົກພີ່ນ້ອງ ແລ້ວກໍຕອນນີ້ມັນຄ່ຳແດ່ເນາະ. ໂດຍ. ລຸງໜວດກໍຊິໄດ້ຂໍລ່ຳລາເລີຍ. ໂດຍ ເນາະ. ໂດຍ. ໂດຍ ໂດຍ ໂດຍ. ໄປຕະຫຼອດປອດໄພ. ໂດຍ. ເຮັດວຽກເຮັດງານ ໄດ້ເງິນໄດ້ຄຳລວຍ. ໂດຍ. ເອົາເນາະພີ່ນ້ອງ ກໍສຳລັບຄລິບນີ້ ຄື ທ າງພໍ່ຕູ້ລຽວລາວຢາກຍ້າຍໄມ້ພີ່ນ້ອງ ລາວວ່ານ້ຳຖ້ວມເນາະ ນ້ຳຖ້ວມເປັນໜອງລາວວ່າ ເຈິງແບບວ່າງ່າຍ ຖ້ວມເລີຍແບບຄືໄຮ່ນາເລີຍແຫຼະພີ່ນ້ອງ ເພາະວ່າລຸງໜວດກໍເຄີຍເຫັນຢູ່ມື້ນັ້ນກັນເນາະ ທີ່ວ່າຫຼັງຈາກຝົນຕົກເມື່ອວານນີ້ກໍ ເພາະວ່າລຸງໜວດກໍເຂົ້າມານີ້ ແຕ່ວ່າເຂົ້າມາມັນຖ່າຍຄລິບບໍ່ໄດ້ ເພາະວ່າມາແບບຊ່ວງປະມານນີ້ແຫຼະ ແຕ່ຝົນມັນໜັກພີ່ນ້ອງ ໜັກແບບຖະຫຼົ່ມທະລາຍເລີຍເນາະ ລາວກໍນອນເຝົ້າຕະຫຼອດເນາະ. ປົກກະຕິລາວພີ່ນ້ອງເອີຍເນາະ ລາວກະສົມນ້ອຍຢາກໄດ້ຢາກມີພີ່ນ້ອງເອີຍ ກະເຫັນໃຈລາວຢູ່ເນາະ. ເອົາ ຕູ້ເອີຍ ດຽວຊ່າງມັນກໍມາເຮັດແຫຼະ ອີກບໍ່ກີ່ມື້ເນາະ. ເອົາເນາະ ກະສຳລັບຄລິບນີ້ ໜວດກະຊິໄດ້ຂໍລ່ຳລາພໍ່ແມ່ພີ່ນ້ອງ FC ເນາະ ກະມີແຕ່ຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງລຸງໜວດເນາະ ກະໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍ ລ່ຳລວຍເງິນທອງ ເຮັງໆ ປັງໆ ເບິດສູ່ຜູ້ສູ່ຄົນເນາະ. ຖ້າວ່າເບິ່ງຄລິບລຸງໜວດຈົບແລ້ວ ກະຝາກກົດໄລ້ ກົດແຊ ກົດເປັນກຳລັງໃຈໃຫ້ກັບທາງລຸງໜວດແດ່ເດີ ເພາະວ່າລຸງໜວດກໍຈະໄດ້ມີກຳລັງໃຈຖ່າຍຄລິບລົງຄລິບໃໝ່ໆ ໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມໄປເລື້ອຍໆເນາະ. ຈາກຄລິບນີ້ກໍລຸງໜວດຂໍລ່ຳລາເລີຍເນາະ ເພາະວ່າຝົນຕົກພີ່ນ້ອງເອີຍເນາະ. ສະບາຍດີ.